ຂໍກາບທັກທາຍສະບາຍດີພີ່ນ້ອງ FC ບ່າວຈັນສົມສຸກຄົນມັກໃໝ່ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ກະຫຼັງຈາກທີ່ເລີກຈາກການພີ່ນ້ອງເນາະ ເລີກຈາກການສິດສອນ ມື້ນີ້ເຮົາກະລົງມາປະຈຳຢູ່ຮ້ານຄືເກົ່າພີ່ນ້ອງເນາະ. ມື້ນີ້ບ່າວມີສິນຄ້າທີ່ຈະມານຳສະເໜີໃຫ້ພີ່ນ້ອງເນາະ FC ຜູ້ຢູ່ໃກ້ຢູ່ໄກ ພິເສດແມ່ນບໍລິເວນເຂດບ້ານໃກ້ຄຽງຫັ້ນແຫຼະພີ່ນ້ອງເນາະ ບ້ານໂພນໂດກ ໂພນມ່ວງ ດົງໝີ ພາຍຂອງເນາະ. ໃຜຕ້ອງການຢາກສັ່ງເຄື່ອງ ຢາກສັ່ງຂະໜົມໃຫ້ພໍ່ໃຫ້ແມ່ທາງບ້ານໄດ້ກິນເນາະ ຫຼືວ່າສັ່ງໃຫ້ລູກໃຫ້ເຕົ້າ ມື້ນີ້ເຮົາມີສິນຄ້າທີ່ຈະມານຳສະເໜີພີ່ນ້ອງເນາະ ໃຫ້ພີ່ນ້ອງເບິ່ງນຳກັນເລີຍ. ກະຊິມີປະມານນີ້ພີ່ນ້ອງເນາະ ນັ້ນກະຄືປະເພດຂະໜົມຫັ້ນແຫຼະພີ່ນ້ອງ ປະເພດຂະໜົມ. ອັນນີ້ຄືເອີ້ນຂະໜົມຫຍັງ ອັນນີ້ຂະໜົມໂດນັດ ນີ້ມາໃໝ່ໆພີ່ນ້ອງເນາະ ເພາະວ່າມື້ວານນີ້ເຮົາເຂົ້າໄປເອົາເຄື່ອງຢູ່ສະຫວັນ ມີຂະໜົມໂດນັດ ຂະໜົມໄຂ່ ຂະໜົມປັງ ນີ້ຂະໜົມອີ່ສັງອັນນີ້ ຂະໜົມປັງປອນ ຫຼືວ່າເອີ້ນພາມເຮົາຫັ້ນແຫຼະພີ່ນ້ອງ ສັ່ງໃຫ້ຜູ້ເຖົ້າກິນເນາະ ກິນກັບນົມ ກິນກັບກາເຟຫຍັງຕ່າງໆຫັ້ນແຫຼະພີ່ນ້ອງນີ້ ຫຼືວ່າຈະສັ່ງໄປກິນໃສ່ກັບນົມ ພາສາເອີ້ນວ່າປັງປອນ. ລາຄາກະຖືກໆພີ່ນ້ອງເນາະ 20,000 ກີບ 20,000 ກີບກະຈະຕົກຢູ່ 20 ບາດ 40 ບາດ. ມີຂະໜົມປັງປອນ ອັນນີ້ກະຂະໜົມໄຂ່ ເປັນຈຸກເປັນຈຸກນີ້ພີ່ນ້ອງ. ອັນນີ້ກະຂະໜົມ ເອີ້ນຂະໜົມຫຍັງອັນນີ້ ຈຸກລະ 10,000 ພີ່ນ້ອງ ຖືກໆພີ່ນ້ອງນີ້ ເຄືອບນ້ຳຕານ. ກະຈະມີເຂົ້າຂອບ ຂະໜົມນີ້ບິດ ແລ້ວກະຈະມີຂະໜົມອັນນີ້ພີ່ນ້ອງນີ້ ຂະໜົມສອດໄສ້ຄຣີມ ຂະໜົມໄຂ່ພີ່ນ້ອງ. ປະເພດໝາກໄມ້ກະຊິມີ ມື້ວານເຮົາເອົາມາມີໝາກອະງຸ່ນພີ່ນ້ອງເນາະ ໝາກອະງຸ່ນ ອະງຸ່ນມັນ ອະງຸ່ນໄຂ່ປາ ຫວານໆພີ່ນ້ອງ ມີອະງຸ່ນ ແລ້ວກະມີແອັບເປິ້ນ ແລ້ວກະມີໝາກມັງກອນ ປະເພດມັງກອນພີ່ນ້ອງເນາະ. ສຳລັບກະສອບເຂົ້າກະມາແລ້ວເດີພີ່ນ້ອງ ໃຜກ່ຽວເຂົ້າກ່ຽວນ້ຳຊ່ວງນີ້ກະຢາກໄດ້ກະສອບກະມາສັ່ງໄດ້ເນາະ ມີກະສອບ ມີຜ້າບັດ ຜ້າບັດກະມີທັງສີດຳ ແລ້ວກະມີທັງຜ້າບັດໂຕສີເຫຼືອງ. ໃຜກ່ຽວເຂົ້າຝົນຕົກຫ້າມກະມາຊື້ໄດ້ພີ່ນ້ອງ. ຊື້ຫຍັງພວກນີ້? ຊື້ກັບໃຜ? ມາ ເອົາແຕ່ກັບໃຜບໍ່? ຮະ? ເອົາແຕ່ກັບໃຜບໍ່ລູກ? ຊື້ກັບໃຜ? ກັບໃຜ ກັບຫຍັງ? ຖ້າຖາມກ່ອນບໍ່ ຈັ່ງທອນມາດຽວບໍ່? ຢ່າເມືອຖາມກ່ອນເດີ. ມາຊື້ເຄື່ອງລືມຊ້ຳພີ່ນ້ອງ. ຊື້ຫຍັງສູ? ໝາກນາວ 2,000 ກີບ. ສຳລັບເບື້ອງນີ້ຈະເປັນໂຊນຂອງກິນພີ່ນ້ອງ ໂຊນເຄື່ອງເຢັນ ແລ້ວກະຈະມີລູກຊີ້ນ ຮອດດອກ ລູກຊີ້ນຊີດ ຮອດດອກຊີດ ໄສ້ກົ່ວ ໄສ້ໝູກອກ ມີໝົດພີ່ນ້ອງເນາະ. ລູກຊີ້ນຫຼຽນ ເສັ້ນເຂົ້າປຽກກະມີພີ່ນ້ອງ. ໂອເຄ ນີ້ຄືເງິນພີ່ນ້ອງ ເພື່ອຊິໄດ້ແຕ່ລະກີບ ມັນໄມ່ໃຊ່ເລື່ອງງ່າຍ. ລໍຖ້າເຂົ້າມາກ່ອນເດີ. ຊິເປັນໂຊນຂອງກິນພີ່ນ້ອງ. ປະເພດເຫັດກະຈະມີເຫັດເຂັມ ດອກໃຫຍ່ດອກນ້ອຍພີ່ນ້ອງ ຜັກກະຫຼ່ຳ ຜັກກາດຂາວ ແລ້ວກໍຈະມີໝາກແຕງ ໝາກເຂືອ ແລ້ວກໍຈະເປັນເຄ້ກວັນເກີດ ລູກຫຼານໃຜເກີດກະແມ່ນສັ່ງໄດ້ທາງຮ້ານເຮົາພີ່ນ້ອງເນາະ. ຊ່ວງນີ້ກະຈະເປັນໂຊນນ້ຳຫວານ ສ່ວນນີ້ຈະເປັນໂຊນກະແລັມພີ່ນ້ອງເນາະ ກະແລັມກະຕຸນເຕັມເລີຍພີ່ນ້ອງເນາະ ທັງກະແລັມຂະໜົມປັງ ແລ້ວກະກະແລັມໄມ້. ເສຍແຕ່ຝົນຕົກລິນພີ່ນ້ອງເນາະ ຂາຍບໍ່ດີ. ສຳລັບປະເພດເຄື່ອງກິນ ອັນນີ້ຈະມີນີ້ໝູສະໄລ ໝູສາມຊັ້ນ ໝູສັນນີ້ພີ່ນ້ອງເນາະ ມີຊີ້ນໝູ ແລ້ວກະຈະມີຂາເປັດ ມີປາທູ ເຮົາມາເມື່ອວານນີ້ພີ່ນ້ອງ ມີໄຈໝູ ໄຈໝູ ແລ້ວກໍຈະມີປາບຶກນ້ອຍພີ່ນ້ອງເນາະ ປາບຶກນ້ອຍ ເຮົາມາເມື່ອວານນີ້ ມີປາບຶກນ້ອຍ ແລ້ວກະມີ ອັນນີ້ຈະເປັນຫົວໃຈໄກ່ ໃຈໄກ່ ນ່ອງໄກ່ ໄຕໄກ່ພີ່ນ້ອງ ເມື່ອວານນີ້ເອົາມາເບິດເລີຍ. ສົນໃຈສິນຄ້າຕົວໃດກໍສັ່ງໄດ້ພີ່ນ້ອງເນາະ. ເອົາຫຍັງເພີ່ມລູກ? ຢາສູບຕຸດໜຶ່ງ ນັ້ນ ຊື້ຢາສູບຕຸດໜຶ່ງ ຊື້ຢາສູບກັບກະໄພ ລືມ. ເອົາຫຍັງອີກລູກ? ມີແຕ່ຢາສູບກັບນີ້ບໍ່? ຢາສູບກັບກະໄພ ຢາສູບ 5000 ຢາສູບ 40 ກັບໄພ 45 ເງິນເບິ່ງໃບຫຍັງ? ໃບ 50 ເຫຼືອ 5000 ອ້າວ ຂະເໝນເຂົ້າກ້ອງ ຂະເໝນດຳເຂົ້າກ້ອງ ແຜ່ນລະ 2000 ລູກ ອັນນັ້ນແມ່ ເລັບ ອັນລະ 2000 ລູກ ເອົາແມ່ ເລັບຕິດ ດຽວມັນມີກາວຕິດມັນພ້ອມ. ເຮັດເຄື່ອງລົດພີ່ນ້ອງ ໃຜມີລູກນ້ອຍຢາກໄດ້ລົດ ຊື້ໃຫ້ລູກໃຫ້ຫຼານກໍຊື້ໄດ້ພີ່ນ້ອງ ມີເນາະ ລົດເຮົາກໍເອົາມາເມື່ອວານນີ້. ອັນນີ້ກໍຈະເປັນເຄື່ອງຫຼິ້ນ ເລັບປອມພີ່ນ້ອງເນາະ ຕິດໃສ່ມື ຊື້ເອົານະແມ່ຊູ. ຫິວໜ້ອຍ ສືບຕໍ່ພີ່ນ້ອງເນາະ. ໂຊນເບື້ອງນີ້ຈະເປັນໂຊນເຄື່ອງສຳອາງພີ່ນ້ອງເນາະ. ຖືວ່າເຮົາເລີ່ມເອົາເຄື່ອງເຂົ້າ ທະຍອຍເຂົ້າພີ່ນ້ອງເນາະ. ໃຜສົນໃຈສິນຄ້າຕົວໃດກໍມາສັ່ງໄດ້ເດີພີ່ນ້ອງເດີ. ນີ້ຈະເປັນໂຊນເຄື່ອງສຳອາງ ສາມາດສັ່ງໄດ້. ເຄື່ອງສຳອາງ ພວກພອນ ພວກຫຍັງພີ່ນ້ອງເນາະ ພວກຄຣີມ. ໂຊນນີ້ກໍຈະເປັນອາຫານ ອັນນີ້ເອີ້ນໝູຢອງ ໝີ່ເກົາຫຼີ ແລ້ວກໍຈະເປັນຂະໜົມພີ່ນ້ອງ. ພວກນີ້ຈະເປັນໂຊນຂະໜົມຂາຍຍ່ອຍ ຂາຍຍ່ອຍ ຂາຍສົ່ງກໍຂາຍພີ່ນ້ອງເນາະ. ອັນນີ້ຈະເປັນຈຳພວກກາເຟ ກາເຟບຳລຸງ ກາເຟດີເບົາຫວານ ກາເຟສະບາຍດີລຸ້ນເກົ່າ ກາເຟນາຄາ ແລ້ວກໍກາເຟຟອກ ເອີ້ນກາເຟຟອກພີ່ນ້ອງ ນີ້ໆ ກາເຟຜີໜວດນີ້ ແລ້ວກໍກາເຟໝື່ນປີ ແລ້ວກໍອັນນີ້ເຮົາມາໃໝ່ພີ່ນ້ອງ ບາໂຊ ກາເຟບາໂຊຄອຟຟີ ອັນນີ້ເປັນກາເຟບຳລຸງພີ່ນ້ອງເນາະ. ອັນນີ້ກໍຈະເປັນຊາສາວນ້ອຍແຈ່ມຈັນ ອັນນີ້ເນາະ ສາວນ້ອຍແຈ່ມຈັນແຫ່ງເມືອງປາກເຊ ສາວນ້ອຍແຈ່ມຈັນ. ແລ້ວກໍອັນນີ້ຈະເປັນຊາ ຊາຫຍັງອັນນີ້ ຊາສາວນ້ອຍບໍ່ ຫຼືຫຍັງນີ້ ຊາມາໃໝ່ນີ້ພີ່ນ້ອງນີ້ ຊາຊະນິດນີ້ເຈົ້າແມ່ຫອຍພິດ. ອັນນີ້ໃຜທີ່ວ່າຫອຍບໍ່ກະຊຸບກະຊັບ ຊື້ໄປກິນໄດ້ພີ່ນ້ອງເນາະ. ອັນນີ້ກໍຈະເປັນຜົງສາຫຼ່າຍ ຜົງສາຫຼ່າຍ ເຮົາສັ່ງມາໃນແອັບຂົນສົ່ງເຂົາເນາະ ເຂົາເຈົ້າສົ່ງມາໃຫ້ພີ່ນ້ອງເນາະ. ຈະເປັນເຄື່ອງໃຊ້ເຄື່ອງສອຍ ສະບູ ແຟັບ ນົມເນີຍ ແລະກໍມາດ້ານນີ້ພີ່ນ້ອງ ຈະເປັນໂຊນຂະໜົມ. ອັນນີ້ຄືເຮົາເອົາເຂົ້າມາໃໝ່ໂຊນນີ້ ໂຊນນີ້ກໍຈະເປັນໂຊນຂະໜົມເດີພີ່ນ້ອງເດີ. ປຶບ ນີ້ໂຊນຂະໜົມ ມີເບິດທຸກປະເພດຂະໜົມໄທ ຂຽບກຸ້ງເນາະພີ່ນ້ອງເນາະ ຈຳໂບ້ ຈຳໂບ້ ເຮວມີ. ອັນນີ້ຈະເປັນຂະໜົມປັງສອດໄສ້ ດ້ານນີ້ພີ່ນ້ອງ ມີ ໂຊນນີ້ຈະເປັນໂຊນຂະໜົມພີ່ນ້ອງເນາະ ໂຊນຂະໜົມຈະຢູ່ດ້ານນີ້. ເປັນໂຊນຂະໜົມ ຢຽບໄປໂລດສູແບ. ສອງ ເບື້ອງນີ້ກໍຈະເປັນໂຊນຢາສູບ ໂຊນກາເຟພີ່ນ້ອງເນາະ. ຄໍກາເຟທັງຫຼາຍກໍສາມາດຊື້ໄດ້ພີ່ນ້ອງ ກາເຟ. ໂຊນດ້ານນີ້ກໍຈະເປັນໂຊນແພມເພີດ ແລ້ວກໍເຂົ້າເດັກນ້ອຍ. ເອົາຫຍັງອີກເດັກໆ? ເອົາເລັບບໍ່? ຈະຕິດຂະເໝນ. ໂອ້ ໄກ່ນີ້ກໍເນາະ ເຊີ ເຊີ. ສ່ວນນີ້ກໍຈະເປັນພວກເຄື່ອງດື່ມພີ່ນ້ອງ ປະເພດເຄື່ອງດື່ມ ຂະໜົມ ນົມເນີຍ ນົມພີ່ນ້ອງ ແລັກຕາຊອຍ ແລ້ວກໍຈະເປັນພວກເກີບພີ່ນ້ອງເນາະ ໂຊນນີ້ເກີບ ເກີບ. ທາງຫຼັງນີ້ກໍຈະເປັນໂຊນຂະໜົມພີ່ນ້ອງເນາະ ເກີບ ເສື້ອນອນໝອນມຸ້ງກໍມີພີ່ນ້ອງ. ອັນນີ້ຈະເປັນໝາກໄມ້ດອງ ຊື້ໄປຂາຍ ຫຼືວ່າຊື້ໄປກິນກໍໄດ້ ເຮົາຈະໄລ່ລາຄາສົ່ງໃຫ້ພີ່ນ້ອງເນາະ. ພິເສດເຂົ້າເຮົາກໍຊື້ພີ່ນ້ອງ ເຂົ້າສານ ເຂົ້າເປືອກ ເຂົ້າສານເຮົາບໍ່ໄດ້ຊື້ເດີ. ສ່ວນນີ້ກໍຈະເປັນພວກນົມ ນົມເດັກນ້ອຍພີ່ນ້ອງເນາະ ນົມໂຟໂມລົດຈືດ ຫຼືວ່ານົມງົວແດງ. ສ່ວນນີ້ກໍຈະເປັນພວກຫົວອາຫານ ອາຫານໝູ. ອັນນີ້ກໍຈະເປັນພວກເຄື່ອງກະຕິກ ຢາຫຍັງ? ເບັດກໍມີເດີພີ່ນ້ອງ ເບັດ ເອົາເບັດທັງຫຼາຍ ເອົາໄປໃສ່ເບັດໃສ່ຫຍັງຕ່າງໆ ເບັດເຮົາມີພີ່ນ້ອງ ມັກ ມີທຸກເບີ. ນີ້ກໍຈະເປັນພວກສາຍເອັນ ເອັນແຍກເບັດຫັ້ນແຫຼະພີ່ນ້ອງ ເບັດ 50 ຊ່ວງນີ້ຂາຍດີທີ່ສຸດ. ພວກເບັດປາ ມອງກໍມີພີ່ນ້ອງ ນີ້ມອງຫວຽດ ລາຄາກໍບໍ່ແພງ ມອງຫວຽດ ເບິດໜຶ່ງ ຢ່າງໜຶ່ງ 100,000 ກີບພີ່ນ້ອງ ບໍ່ລວມອຸປະກອນ ມີແຕ່ມອງ 100,000. ປະມານມື້ເຊົ້ານີ້ນະ ມີບິນລາຄາມັນ. ຄືຫຍັງແມ່? ດື່ມກ່ອນຈ້າ. ລູກຄ້າຄົນສວຍ ສວຍຂະໜາດ ສວຍຈົນບໍ່ຄ່ຳ ສວຍຈົນບໍ່ຄ່ຳ ບໍ່ມີ. ມັນໄປບໍ່ມີກໍ ບໍ່ມີ. ໄຂ່ ກັບມາມ່າ ມາຈັກຫໍ່? ມາມ່າສອງ ມາມ່າ 10,000 ໄຂ່ ໄຂ່ໜ່ວຍລະ 3,000 12 ໂອເຄ. ໂອ້ໂຫ ມັນຄົບ. ມັນບໍ່ມີກາວ. ຮະ? ມັນບໍ່ມີກາວ. ເອີ ກາວໝົດແລ້ວ ຊື້ເອົາໃໝ່ລູກ ອີກ 2,000 ພໍ່ກໍບໍ່ຮູ້ຄືກັນ. 2,560 ແລ້ວນະ. 12 ໂມງ 10 ນາທີ. ສອງສິບ ສອງ ເຫຼືອຢູ່ 2,500 ເນາະ. ເອົາເງິນບາດບໍ່? 2,000 ເອົາເງິນບາດ. ບາດມັນເງິນກີບເນາະ. ຖົງໜຶ່ງບໍ່ນະ? ໃສ່ເອົາໃນນີ້ເລີຍເນາະ. ໃສ່ລູກ ອັນລະ 2000. ເອົາເລັກ ເອົາສອງບໍ່? ກໍເຫຼືອ 1000 ເອົາ ເອົາເງິນກ່ອນລູກ ເງິນ 2560 ເນາະ 2000 ເປັນ 500 335,000 ລົບຂະໜົມເຫຼືອ 330,000. ເດືອນຫຼັກຫຍັງ? ຫຼັກຫ້າເນາະ ຫຼັກຫ້າມັນມີ 75 ເຫັນບໍ່? 75 ແລ້ວກໍມີ 90 ປາຍ ແກະເບິ່ງກໍໄດ້. ພີ້ ພີ້ ຢູ່ພີ້. ໃສ? ພີ້ ຂ້າງບົນພີ້. ຂ້າງບົນເຫລອ? ເອີ. ສອງ ກັບອັນນັ້ນໜຶ່ງບໍ່ ຫຼືປ່ຽນເອົາອັນນີ້ເບິດ? ເອີ 19 19 ກໍເຫຼືອຢູ່ 81 ເນາະ. ລູກໂຕໃຫຍ່ບໍ່ໃຫ້ໄປນຳ ໂຕແມ່ນລູກນ້ອຍ ລູກນ້ອຍສາມໂຕນະເອົາໄປນຳ. ເຮົາເອົານີ້ໄປເຂົ້າປຽກໄປອຸ່ນ ກິນ ກໍບໍ່ກິນເລີຍ. ກິນໝີ່ ໝູກອງໝີ່ ເອົາຜິດ ໝູກສະເກັດນີ້ເນາະ. ຂ້າມີທ້ອງ ມີຮອດສາລະໄມ້ເດ້ ສາລະໄມ້ ເອົາຕະຫຼອດປີ ເອົາທຸກລຸ້ນຢູ່ພຸ້ນເລີຍວ່າ. ສາລະໄມ້ ຢາຂ້າພະຍາດ. ຢາຂ້າພະຍາດ. ສະບູຢູ່ຊອຍນັ້ນແຫຼະ ຢູ່ຊອຍນັ້ນແຫຼະ ຈະຍ່າງເຂົ້າໄປຫັ້ນແຫຼະ. ຈົບແລ້ວ ຮຽນຈົບແລ້ວ. ກໍກວດກໍບໍ່ສຸກເນາະ ກວດກໍໄດ້ ບໍ່ສຸກ ໄປໂຮງໝໍກໍບໍ່ໄດ້. ບໍ່ໄດ້ໃດ ແຂງຄໍ ມັນຊິແຂງຕາຍຫາມັນ ຫຼາຍກວ່ານັ້ນເນາະ. ບັດທີຫຼາຍລົງມາວ່າຊິ ອີແມ່ເຮັດຫັ້ນຄາວດຽວກໍຍັງແຂງ ຍັງແຂງເລີຍເນາະ. ເອີ ແປເຮັດຈັກແນວໃດວ່າຊັ້ນ ໃສ່ນ້ຳເກີນບຸນ. ເອີ ບໍ່ເປັນ ຢາກເຮັດບໍ່ເປັນຫັ້ນ. ໃຜນາງແປບໍ່? ເອີ ເຂົາວ່າມາ ຄັນເຮັດບໍ່ເປັນມາແຕ່ວັດຊະກ່ອນເດີ ເສຍເງິນໄປເລີຍ ລູກເພິ່ນ ຈັກແພັກ? ແມ່ຊິເອົາຜັກ ຊິຊື້ເອົາດອກຜັກ ປົບອີກ ອ້າວ ຢາກເອົາເຂົ້າກ້ອງນຳກະປົບ ແຖວເຮືອນ. ມຶງໄດ້ ມັນໄດ້ເງິນ ກູຊິບໍ່ປັນມຶງ ມຶງໂລດ ກູບໍ່ປັນໃຫ້ມຶງດອກ ກູຊິໃຫ້ບັກໝູເດ້ງກັບບັກຂີດ. ເອົານ້ຳໝູເສືອໄປສົ່ງພາລຸງເຂົາ. ຝົນກໍຍັງຕົກບໍ່ຖອຍຢູ່ພີ່ນ້ອງເອີຍ ຕົກຄັກຕົກແນ່ເບິດມື້ເບິດເວັນ ລູກນີ້ອອກໄປລູກໃໝ່ກໍເຂົ້າມາ. ບັນຍາກາດໜ້າຮ້ານພີ່ນ້ອງເນາະ ຕອນນີ້ຝົນກໍຍັງເລີ່ມຕົກຢູ່. ບັນຍາກາດຕອນທ່ຽງພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ກໍເອົາສ່ຳນີ້ສາກ່ອນ. ກ່ອນອື່ນກໍຂໍຂອບອົກຂອບໃຈສຳລັບຜູ້ທີ່ໃຫ້ການຕິດຕາມຮັບຊົມໂດຍດີຕະຫຼອດມາ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈ. ສະບາຍດີອີໂມ. ໂອເຄ ສະບາຍດີພີ່ນ້ອງ ເຈີກັນຄລິບໜ້າ.